ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຮັບຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ເປີດໂຄງການຮ່ວມມືສືບຕໍ່ການຮຽນການສອນຫຼັກສູດປະລິນຍາຕີຕໍ່ເນື່ອງຢູ່ແຂວງເຊກອງ. ຕອນບ່າຍວັນທີ 28 ພະຈິກ 2024 ວິທະຍາໄລໄອທີໄຊຈຳປາ ຮ່ວມກັບສະຖາບັນລັດຕະນະບໍລິຫານທຸລະກິດ ແລະ ໂຮງຮຽນການເມືອງການປົກຄອງແຂວງເຊກອງ ໄດ້ເປີດໂຄງການສືບຕໍ່ຫຼັກສູດການຮຽນການສອນປະລິນຍາຕີຕໍ່ເນື່ອງ ສາຂາບໍລິຫານທຸລະກິດທີ່ແຂວງເຊກອງ ສົກປີ 2024-2025 ຢູ່ສະໂມສອນແຂວງ ໂດຍທ່ານ ບຸນຫຼາຍ ບຸດທິ ຮອງເລຂາພັກແຂວງ ພ້ອມດ້ວຍຂະແໜງການກ່ຽວຂ້ອງ ແລະ ນັກສຶກສາເຂົ້າຮ່ວມ. ທ່ານ ສົມເພັດ ລັດຕະນະສິນ ປະທານສະພາສະຖາບັນລັດຕະນະບໍລິຫານທຸລະກິດ ກ່າວວ່າ ການຮຽນການສອນຫຼັກສູດປະລິນຍາຕີຕໍ່ເນື່ອງ ແມ່ນການສ້າງຊັບພະຍາກອນມະນຸດ ໂດຍຍົກລະດັບການສຶກສາໃຫ້ໄດ້ມາດຕະຖານ, ມີຄວາມຮູ້, ຄວາມສາມາດ ແລະ ອອກຮັບໃຊ້ສັງຄົມຢ່າງມີຄຸນນະພາບ, ເຊິ່ງການເປີດໂຄງການຮ່ວມມືສືບຕໍ່ການຮຽນການສອນຫຼັກສູດປະລິນຍາຕີຕໍ່ເນື່ອງຢູ່ແຂວງເຊກອງ ມີນັກຮຽນມາລົງທະບຽນຮຽນທັງໝົດ 240 ຄົນ, ມີໜຶ່ງຫຼັກສູດປະລິນຍາຕີຕໍ່ເນື່ອງໃນສາຂາບໍລິຫານທຸລະກິດທົ່ວໄປ ແລະ ມີໄລຍະເວລາໃນການສຶກສາສອງໄລຍະ ຄື ສຳລັບນັກສຶກສາທີ່ຮຽນຈົບຊັ້ນສູງໃນສາຂາວິຊາດຽວກັນ ຫຼື ວິຊາກ່ຽວຂ້ອງ ມີໄລຍະສຶກສາ 2 ປີ ເທົ່າກັບສີ່ພາກ ແລະ ສຳລັບນັກສຶກສາທີ່ໄດ້ຮຽນຈົບຊັ້ນສູງ ຫຼື ຊັ້ນອື່ນໆ ທີ່ບໍ່ກ່ຽວຂ້ອງ ມີໄລຍະສຶກສາ 3 ປີ ເທົ່າກັບຫົກພາກ. ມາຮອດປັດຈຸບັນ ແມ່ນໄດ້ປະຕິບັດການຮຽນການສອນມາແລ້ວໜຶ່ງພາກຮຽນ, ລວມມີເກົ້າວິຊາຮຽນ ເທົ່າກັບ 21 ໜ່ວຍກິດ. ໂອກາດນີ້ ທ່ານ ບຸນຫຼາຍ ບຸດທິ ຮອງເລຂາພັກແຂວງເຊກອງ ມີຄຳເຫັນວ່າ ການສຶກສາມີຄວາມຈຳເປັນຫຼາຍໃນການປະກອບອາຊີບ, ການດຳລົງຊີວິດຂອງຄົນເຮົາ, ເຊິ່ງພັກ ແລະ ລັດຖະບານ ກໍຄືການນຳແຂວງເຊກອງ ໄດ້ຖືສຳຄັນຕໍ່ການພັດທະນາວຽກງານການສຶກສາ ແລະ ການທີ່ແຂວງເຊກອງເປີດໂຄງການຮ່ວມມືສືບຕໍ່ການຮຽນການສອນຫຼັກສູດປະລິນຍາຕີຕໍ່ເນື່ອງ ຖືວ່າເປັນໂອກາດດີຂອງນັກຮຽນນັກສຶກສາ ແລະ ພະນັກງານລັດຖະກອນທີ່ມີຄວາມຕ້ອງການຢາກພັດທະນາຕົນເອງໃຫ້ມີລະດັບການສຶກສາທີ່ສູງຂຶ້ນ, ເພາະສະຖານທີ່ຮ່ຳຮຽນຢູ່ໃກ້ ແລະ ຢູ່ພາຍໃນແຂວງຂອງຕົນເອງ. ໃນເມື່ອມີໂອກາດອັນດີແລ້ວ, ຂໍໃຫ້ນັກສຶກສາທຸກຄົນຈົ່ງພ້ອມກັນເອົາໃຈໃສ່ສຶກສາ, ຄົ້ນຄວ້າຮ່ຳຮຽນ, ເອົາຄວາມຮູ້ນຳມາໝູນໃຊ້ເຂົ້າໃນການດຳລົງຊີວິດ, ການປະຕິບັດໜ້າທີ່ວຽກງານຂອງຕົນໃຫ້ດີຂຶ້ນເລື້ອຍໆ.